ບໍ່ຄິດວ່າມື້ໜຶ່ງເຮົາກໍຊິໄດ້ກັບມາໃຊ້ຊີວິດແບບນີ້ເນາະ ຄືຝັນ ຄືຝັນ. ສົງໄສປູກິນບໍ່ຈັກ ເຫັນໂຄນ ໄດ້ຫຼາຍຢູ່ເດີ້. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ຢູ່ປ່າ ຢູ່ປ່າ ເຫັນບໍ່? ບັນຍາກາດໜ້າແລ້ງແບບນີ້ນະ ໂຄດເລີຍ ໂຄດຮ້ອນເນາະ ເວລາຢູ່ບ່ອນອື່ນນະ ແຕ່ວ່າເວລາເຂົ້າມາປ່າມັນກໍຈະຊຸ່ມຊື່ນແບບນີ້ ຟັງສຽງຈັກຈານຮ້ອງ ເອົ້າ ສະອອນພີ່ນ້ອງເອີຍ. ແລ້ວກໍສິ່ງທີ່ຂາດບໍ່ໄດ້ຄື ຢາກໃຫ້ມັນເຢັນໆ ຕ້ອງລົງໄປຕາມລຳທານ ລຳຫ້ວຍແບບນີ້ເນາະ ເວລາເລາະປ່ານະ. ແລ້ວກໍຊິມີສັດປ່າມີຫຍັງລົງມາກິນ. ອັນນີ້ຄືວິທີການຫາຢູ່ຫາກິນຊ່ວງນີ້ນະ ຫາຈັບນົກຈັບປູນີ້ທຸກຄົນເອີຍ. ມື້ນີ້ເຮົາຊິມາດັກນົກເດີ ບໍ່ວ່າກັນເດີ. ອັນບໍ່ຫາບໍ່ໄດ້ກິນນະທຸກຄົນເອີຍເນາະ. ແຕ່ລະລະດູມັນກໍຫາຊິມີ. ນີ້ເຮົາຊິຈັບຢູ່ນີ້ ໃຫ້ນົກມາກິນນ້ຳຢູ່ນີ້. ໂອເຄ ໂອເຄທຸກຄົນ. ໂອ້ ບັນຍາກາດໂຄດໄດ້ເລີຍ. ນີ້ທຸກຄົນ ບ່ອນໃດທີ່ມັນມີນ້ຳເນາະ ທີ່ມັນນົກສາມາດເຫັນນ້ຳນະ ເຮົາກໍອັດໝົດ ອັດໄວ້ແບບນີ້ ແລ້ວກໍເອົາປະໄວ້ແຕ່ບໍ່ດຽວ. ບໍ່ດຽວຄືບ່ອນທີ່ເຮົາວາງໄວ້ກັບດັກຫັ້ນນະ ຫຼືວ່າເປົ້າໝາຍທີ່ເຮົາຊິເຝົ້າຊິຊົມເນາະ. ນີ້ເຂດນີ້ເຮົາອັດໝົດລະ ເຮົາກໍຊິລົງໄປບ່ອນເປົ້າໝາຍເຮົາ. ຍາມນີ້ແຫ້ງແລ້ງ. ຫຼັງຈາກທີ່ເຮົາວາງກັບດັກໄວ້ປະມານ 20 ນາທີ 30 ນາທີ ເຮົາກໍຊິໄປຢາມເບິ່ງກັບດັກເດີທຸກຄົນເດີ. ນີ້ ຂົງເຂດນີ້ເຮົາກໍຊິອັດດ້ວຍໃບ ເຫັນບໍ່? ໃບໄມ້ທີ່ຫຼົ່ນລົງມາ ມັນກໍບໍ່ເຫັນນ້ຳເດ້ ມັນກໍຊິບິນໄປຫາຈຸດທີ່ມັນມີນ້ຳ ແລ້ວກໍຈຶ່ງລົງມາອາບມາກິນ. ບໍ່ວ່າກັນເດີທຸກຄົນເດີ ບໍ່ວ່າກັນເດີ. ວິຖີຊີວິດເນາະ ນານໆທີ່ຈະຫາກິນ ປີລະຄັ້ງສອງຄັ້ງ. ມັນຫຼົ່ນບັກຫຼາຍໂຕ ມັນຫຼຸດເນາະ. ໂອ້ ມັນຫຼຸດໄປທາງໃດ? ບໍ່ວ່າກັນເດີ. ໂອ້ ມັນຫຼຸດ ມັນຫຼຸດ ອາດຈະມາສອງສາມໂຕ ຖືກໂຕດຽວ. ມັນຫຼຸດທຸກຄົນ ມັນຫຼຸດແລ້ວກໍນັ່ງງົງຢູ່. ກາວມັນຕິດເດ້ ກາວມັນຕິດປີກມັນແລ້ວກໍບິນບໍ່ໄດ້. ຊ່ວງນີ້ຈະໄດ້ຍິນແຕ່ສຽງຈັກກະຈັນປະມານນີ້ເນາະທຸກຄົນ. ໂອ້ ແລ້ວກໍແດດຈັດ ກໍເລີຍວ່າເວລາເຮົາຢູ່ຕາມລຳຫ້ວຍລຳທານນະ ມັນຈະຮູ້ສຶກເຢັນສົດຊື່ນ. ນີ້ ຕອນນີ້ໃນລະຫວ່າງທີ່ເຮົາລໍໃຫ້ນົກມາຖືກກັບດັກ ເຮົາກໍເລາະປ່າຖ້າ. ຊ່ວງນີ້ຈະມີງູ ອັນຕະລາຍເດີ ຈະມີງູລົງມາກິນນ້ຳເດ້. ມັນແຫ້ງແລ້ງ ມັນກໍຢາກນ້ຳເດ້ທຸກຄົນ. ງູກໍຊິລົງມາກິນ. ເວລາເຝົ້າຊົມແມ່ນຫຍັງນີ້ ໂອ້ ອັນຕະລາຍເດ້. ຕື່ນເຕັ້ນເນາະ ມັນຕົກໃຈ. ທີ່ຈິງມັນກໍບໍ່ເປັນຫຍັງດອກ ມັນກໍຕົກໃຈ ເຮົາກໍຕົກໃຈ. ມັນຫຼຸດ ມັນຫຼຸດ ຫຼຸດບັກຫຼາຍໂຕ. ມັນຫຼຸດ ມັນຫຼຸດ ເຫັນບໍ່? ນີ້ຈະເປັນຮອບສອງເດີທຸກຄົນເດີ ຮອບສອງຄືວ່າມິດຈີ່ຫຼີ. ສ່ວນຫຼາຍມັນຈະຫຼຸດ ຫຼຸດແລ້ວມັນກໍບິນບໍ່ໄດ້ແຫຼະ ແຕ່ວ່າມັນຊິໜີອະເນາະ ໜີໄປຢູ່ບ່ອນອື່ນນະ ກໍເລີຍວ່າບໍ່ເຫັນ. ຖ້າວ່າມັນຢູ່ຕາມນີ້ ຕາມເສັ້ນທາງທີ່ເຮົາໄປ ເຮົາກໍໄດ້ຢູ່. ບໍ່ມີ ບໍ່ມີຈັກໂຕເລີຍ. ທຸກຄົນ ຕອນນີ້ເຮົາກໍໄປເລາະປ່າກັບມາ ໃນລະຫວ່າງທີ່ລໍໃຫ້ອັນນົກມາຖືກກັບດັກ ເຮົາກໍຊິໄປເລາະປ່າເນາະ ໄປຫາຮອກກະຮອກແມ່ນຫຍັງນະ ແລ້ວເຮົາກໍຊິກັບມາຄ່ຳໜ້ອຍໜຶ່ງ. ຫຼັງຈາກນັ້ນກໍຊິໄປຢາມກັບດັກຂອງເຮົາ ແລ້ວກໍຊິໄປກູ້ກັບດັກ ເນື່ອງຈາກວ່າກັບດັກຂອງເຮົາເຮັດດ້ວຍກາວເນາະ ກາວຕິດໜູທົ່ວໄປນີ້ແຫຼະ. ນີ້ທຸກຄົນເອີຍ ແຕ່ລະມື້ແຕ່ລະເດ ຕ້ອງຫາກິນແບບນີ້ ບໍ່ຫາກໍບໍ່ໄດ້ກິນ. ໂອ້ ແຕ່ລະເທື່ອເຮົາມານີ້ມັນຫ່າງຈາກໝູ່ບ້ານເນາະ ຄ່ອນຂ້າງໄກເດີ ປະມານ 7-8 ກິໂລນີ້ແຫຼະ. ຈະເປັນເສັ້ນທາງແບບນີ້ເລີຍ ເສັ້ນທາງລົດບໍ່ສາມາດມາເຖິງໄດ້. ຕອນນ້ອຍເນາະ ເວລາພໍ່ໄປເລາະປ່າແບບນີ້ນະ ແລ້ວກໍພາວະນາ ຢາກໃຫ້ພໍ່ນີ້ກັບມາໄວໆ ເພາະວ່າຢາກໄດ້ນົກ ຢາກໄດ້ແມ່ນຫຍັງນີ້ນະ. ບໍ່ຄິດວ່າມື້ໜຶ່ງເຮົາກໍຊິໄດ້ກັບມາໃຊ້ຊີວິດແບບນີ້ເນາະ ຄືຝັນ ຄືຝັນ. ຄືກັບວ່າເຮົາໄດ້ຍ້ອນຄວາມຊົງຈຳເນາະ ຕອນເປັນໄວເດັກເລີຍ. ເວລາໄດ້ນົກໄດ້ແມ່ນຫຍັງກໍຄືກັນເນາະ ເວລາໄດ້ໂຕເປັນໆມາຊີ້ນະ ເຮົາກໍຊິຈັບໄປ ຄືກັບພໍ່ແມ່ເຮົາເຄີຍເຮັດໃຫ້ເຮົານະ ເຮົາກໍຊິຈັບໄປໃຫ້ນ້ອງຂອງຂວັນ. ນ້ອງຂອງຂວັນມັກໂຕໂຕເດີ. ນີ້ແຫຼະທຸກຄົນເອີຍ ໃນວັນທີ່ເຮົາບໍ່ມີຄອບຄົວ ບໍ່ມີລູກນີ້ ເຮົາບໍ່ຮູ້ເລີຍວ່າພໍ່ແມ່ເຂົາຮັກເຮົາສ່ຳໃດຫັ້ນນະ. ແຕ່ມື້ໜຶ່ງເຮົາມີລູກມາ ມີຄອບຄົວຂຶ້ນມາ ເຮົາຈຶ່ງຮູ້ ແລ້ວກໍຈຶ່ງເຫັນຄຸນຄ່າຂອງມັນນີ້ ພີ່ນ້ອງເອີຍ. ຮູ້ແບບວ່າໜ້າທີ່ຂອງພໍ່ແມ່ ວ່າພໍ່ແມ່ເຂົາຕ້ອງທຸກສ່ຳໃດທີ່ກວ່າຈະລ້ຽງດູເຮົາເຕີບໂຕມາສ່ຳນີ້ນະ. ໂອ້ ຊີວິດ ຊີວິດ. ຕອນນີ້ໃນລະຫວ່າງເຮົາຊິໄປຢາມກັບດັກນົກເນາະ ເຮົາກໍຊິໄຕ່ປູໄຕ່ປາ ໄຕ່ປູກັບໄຕ່ກົບກັບໄປນຳເລີຍ. ຫ້ວຍນ້ອຍໆແບບນີ້ມັນຊິມີປູກັບກົບນະ ກາງຄືນມັນຊິອອກມາ. ຕອນນີ້ໄດ້ຫຼາຍໂຕຢູ່ ບໍ່ທັນໄດ້ຖ່າຍ. ນີ້ແຫຼະ ສຽງງຽບສະຫງົບເລີຍ ຍິນແຕ່ສຽງສັດປ່າ ສຽງຈິ້ງຫຼີດ. ກາງຄືນນີ້ປະມານນີ້ເດີພີ່ນ້ອງເດີ. ກາວສ່ວນຫຼາຍມັນມັກຫຼຸດ ເພາະວ່າເປັນກາວຕັ້ງແຕ່ພຸ້ນ 2 ປີທີ່ແລ້ວເນາະ ເອົາໃສ່ບັ້ງໄວ້ ເອົາບໍ່ຖິ້ມນະ. ຮອດລະດູຂອງມັນຄືປີນີ້ ເຮົາກໍມາໃຊ້ອີກ ກໍເລີຍວ່າຄ່ອນຂ້າງຄຸນນະພາບຂອງມັນເສື່ອມລະ ບໍ່ຄ່ອຍຕິດດີ ນົກຫຼຸດໝົດ. ໂອ້ ຫາຍເລີຍ. ໂອ້ ນີ້ ມັນຫຼຸດໄປທາງໃດ. ນີ້ ນີ້ ໄມ້ມັນຈົມເລີຍ. ໂອ້ ປູ ສົງໄສປູກິນບໍ່ຈັກ ເຫັນໂຄນ ເຫັນບໍ່? ໜ້າຈະແມ່ນປູກິນ. ໂອ້ ໂອ້ ໂຕເທິງແຮງຫຼຸດຫຼາຍໂພດເລີຍ ຕິດໂຕດຽວ ໂຕເຫຼືອນັ້ນຫຼຸດໝົດ ເຫັນບໍ່? ໂອ້ ເປັນແຕ່ຂົນ ຂົນນົກ ຕິດໂຕດຽວຕົກນ້ຳ. ໂອ້ ຫຼຸດບັກຫຼາຍໆ ອີຫຍາ. ທີ່ຈິງມັນບໍ່ໄດ້ໄປໄກຈາກນີ້ດອກ ແຕ່ວ່າພໍດີເຮົາມາຄ່ຳ ມັນໄປທາງໃດໝົດເນາະ. ໂອ້ ຫຼາຍໂຕເຕີບ ເບິ່ງໄໝ ເປັນແນວໂຄນມັນ. ດຽວເຮົາໄປເບິ່ງໂຕເທິງ ຍັງໂຕໜຶ່ງ ໂຕສຸດທ້າຍ ຫຼຸດຫຼາຍສຸດ. ເສຍດາຍ ເສຍດາຍພີ່ນ້ອງ. ໂອ້ ໂຕນັ້ນແຮງໂຄດເລີຍ ຫຼຸດບັກຫຼາຍໆ. ບໍ່ມີຈັກໂຕນີ້ ໂອ້ຍ ປໍ ຫຼຸດໝົດ. ທີ່ຈິງແບບນີ້ມັນບໍ່ບິນແລ້ວນະ ແຕ່ບໍ່ແນ່ໃຈວ່າມັນໄປທາງໃດ. ໂຄດຫຼາຍ. ໜຶ່ງໂຕ ສອງໂຕ ປະມານສາມໂຕ ນີ້ກໍສີ່ໂຕ. ຢາ ໂອ້ ເກືອບວ່າສ່ວນຫຼາຍນະ ມັນຈະຫຼຸດໝົດເລີຍ ເນື່ອງຈາກວ່າເຮົາເອົາປະໄວ້ນານເກີນໄປ. ເພາະເຮົາໄປເລາະປ່າເດ້ ຖ້າວ່າປະໄວ້ປະມານ 10 20 ນາທີ 30 ນາທີໄປຢາມນີ້ ໄດ້ຢູ່ເນາະ. ແຕ່ມື້ນີ້ຖືວ່າໂອເຄຢູ່ ໄດ້ຫຼາຍຢູ່ ໄດ້ປູໄດ້ປາ ໄດ້ຫຼາຍຢ່າງ ແຕ່ບໍ່ໄດ້ຖ່າຍໃຫ້ FC ໄດ້ເບິ່ງກັນ. ໄດ້ຫຼາຍຢູ່ເດີ. ໂອເຄ ໂອເຄ ຖ້າໃຜ ໂອ້ ອະນຸຍາດ ຂໍໂທດ. ໂອ້ຍ ເປັນຫວັດເປັນໄອພີ່ນ້ອງເອີຍ. ຖ້າໃຜມັກວິຖີຊີວິດບ້ານໆແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມໄວ້ເນາະ ເວລາຂ້ອຍລົງຄລິບແລ້ວຈະໄດ້ເຫັນເດີ. ແລ້ວກະຕ້ອງຂໍໂທດຂໍອະໄພສຳລັບຄົນທີ່ບໍ່ມັກຄລິບລັກສະນະແບບນີ້ເນາະ. ບໍ່ມັກກໍບໍ່ເປັນຫຍັງດອກ ເລື່ອນຜ່ານໄດ້ເນາະ ເອົາໄວ້ມັກຄລິບໃດແລ້ວຄ່ອຍເບິ່ງກໍໄດ້. ໂອເຄທຸກຄົນ ໄວ້ເຈີກັນໃໝ່ໃນຄລິບໜ້າທຸກຄົນ. ສະບາຍດີ. ກັບບ້ານກ່ອນ.